ພີ່ນ້ອງ. ໂອເຄ ເກັບໄວ້ເລີຍບາດນີ້. ນ້ອງທອງມາເພິ່ນຕຳເຂົ້າພີ່ນ້ອງ. ໂອ້ ເສັ້ນທາງພີ່ນ້ອງ ຝົນຕົກໃໝ່ໆ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ. ສະບາຍດີເດີ ມາເຫັນທາງແລ້ວໂຫດອີ່ຫຼີ ມື້ນີ້ຝົນຕົກງວດດຽວເດີພີ່ນ້ອງ ງວດສອງງວດເດ້. ແມ່ນ ຕັ້ງແຕ່ສົງການມານີ້ເນາະ. ມື້ນີ້ໄປເປັນສະພານບຸນໃຫ້ກັບ FC ທາງເມືອງໄທ ໄປມອບເງິນໃຫ້ກັບນ້ອງຄອງພີ່ນ້ອງເນາະ ເພິ່ນຝາກມາ 2,000 ບາດ ເຮົາກໍເລີຍເຂົ້າມາເລີຍ ແລ້ວກໍໄປຢ້ຽມຢາມລາວພ້ອມພີ່ນ້ອງ ຢ້ຽມຢາມນ້ອງຄອງ ແລ້ວກໍຊິໄປຫານ້ອງເໜືອ ໄປອັບເດດເຮືອນລາວຮອດຂັ້ນໃດແລ້ວເນາະພີ່ນ້ອງເນາະ. ແຕ່ວ່າ EP ນີ້ເຮົາຊິຫານ້ອງຄອງກ່ອນ ເບິ່ງເສັ້ນທາງພີ່ນ້ອງ ດິນແດງຄັກປານຫຍັງ ດິນດາກເດ້ນີ້ເດ້ ມື່ນຄັກປານຫຍັງ. ເຂົ້າມານີ້ເຄິ່ງຊົ່ວໂມງແລ້ວ ນ້ຳມັນນີ້ລົງເຄິ່ງຖັງແລ້ວ ນ້ຳມັນເຕັມຖັງ. ໄປ ພິລຶກເລີຍ. ເອົ້າ ມີ ມີລົມ ສະບັດ ອຶກກະທຶກນຶກນອງແລ້ວນະມື້ນີ້. ອັນນັ້ນນະ ເອົາໄດ້ເຮີເຈົ້າຂອງໄດ້ບໍ່ນັ້ນນະ ມາລົງກັນມາ. ລົງບໍ່? ລົງແລ້ວຕົກລົງຫັ້ນນີ້ຊິເປັນເຫວ. ເຂົາບ້ຽນໄປ ເຂົາຫຼີກໄປທາງໃດ? ເອີ ຫຼີກ ຫຼີກ ເອົາ ເອົາທີ່ເທີສະບາຍໃຈ. ເຮົາກໍຕ້ອງຫຼົບໄປນຳເຂົາຫັ້ນລະວ່າ ແຕ່ເຮົາໄປທາງນີ້ບໍ່ໄດ້ນີ້ ດິນມັນສະໄຫຼລົງມາ. ກະເດັນຈະສະໄຫຼລົງອັນຫ້ອງເລີຍພໍ່. ເອີ ໄປ ມາໄປກ່ອນ ໄປ ດິນມັນສະໄຫຼລົງມາ. ນີ້ ຢ່າລືມພັກນີ້ກັນພໍ່. ມາ ມາ ຄ່ອຍໆ ຄ່ອຍໆ ຕັດໄປນີ້ບໍ່? ໂອ້ ໝຸນໝົດລົດເພິ່ນ. ໝຸນຫີນ ເຊັດໆ ຂຶ້ນເລີຍບໍ່? ດຽວມີຫຍັງກະໂດດລົງກະໂດດກໍພໍ. ບໍ່ໂດດ. ເອົ້າ ໂດດກະລົດເພິ່ນ ຖ້າມັນສະແລັບຫຼືມັນລື່ນກໍກະໂດດລົງກະໂດດໂລດແຫຼະ. ລົດເພິ່ນຕ່ຳ ນີ້ແຫຼະ. ໂອ້ ເສັ້ນທາງຝົນຕົກຮອບສອງຮອບ. ໂຕເຮັດໃໝ່ນີ້ແຮງກວ່ານີ້ແຫຼະ. ຄືຊິນົວໃນຂະໜາດເນາະ. ຮອດບ້ານ ດຽວໄປເບິ່ງໄອ້ເສັ້ນທາງລົງຫັ້ນ. ຂາລົງນີ້ໂອເຄ ຂາຂຶ້ນມັນກະໄຄໆແນ່ເນາະ. ໄຄບໍ່? ຈະໄດ້ໄຄກວ່າ ມັນໄດ້ໂອເຄຢູ່ ຜ່ານເນາະ. ເປົ່າເອົາ ເດ້. ເອີ ແບບນີ້ຕະຫຼອດເດ້ເນາະ ຈົນອອກຮອດບ້ານລະເຕີ. ໄອ້ເຂົາເທນີ້ ເຂົາກໍບໍ່ເທຮອດລຸ່ມເນາະ ມາວ່າເທໄວ້ຫຍັງຂານີ້ ມັນຍັງບໍ່ພົ້ນນະ ນີ້ເນີນຫັ້ນນະ ເທໃຫ້ມັນສຸດເນີນ. ໂອ້ ຈັບເຂົາລົດຫັ້ນນະ ນີ້ເທໃຫ້ມັນສຸດເນີນນີ້ເລີຍ ເປັນຈັ່ງໃດ? ງົບນ້ອຍໆ ງົບນ້ອຍບໍ່? ມັນງົບນ້ອຍຄືບໍ່ເທເປັນສ່ຳຫ້ອຍລົດມໍເຕີໄຊຂຶ້ນກໍພໍແລ້ວ. ໂອ້ ແໜ້ນຄັກເວີຍ ຄັກເນາະ. ເອີ ແໜ້ນ ຄິດວ່າມັນຊິອັນ ຫຼືວ່າອີເນີດໂຕນີ້ດີ ໂຕນີ້ເທບໍ່ ຫຼືເຂົາບໍ່ເທ ບໍ່ເທ? ອໍ ບໍ່ໄດ້ເທເດ້ໂຕນີ້ ນັ້ນນະ ດິນເກົ່າ ດິນທີ່ເຂົາຂວັດຂຶ້ນມາ. ຄັນລົດໃຫຍ່ນີ້ຂຶ້ນບໍ່ໄດ້ ລົງບໍ່ໄດ້ ຂຶ້ນເລີຍ ລົງກໍຂຶ້ນບໍ່ໄດ້ ຢ້ານມັນໜັກ. ເປັນໄງເນາະ ບໍ່ໄດ້ເລືອດເນາະ. ຕອນນີ້ເຂົ້າມາຮອດບ້ານນ້ອງເພິ່ນແລ້ວພີ່ນ້ອງ. ໂອ້ ບັນຍາກາດງຽບສະຫງົບ ເຫັນແຕ່ໄກ່ກິນເຂົ້າແກບກິນຮຳ. ໄກ່ກໍຫຼາຍເດ້ພີ່ນ້ອງເອີຍ ສອງຄົກເດ້ຢູ່ນີ້. ເບິ່ງໄກ່ພີ່ນ້ອງ. ຕຳເຂົ້າຍາມເຊົ້າ. ໂອ້ ໃສ່ແຮງຫຼາຍເນາະ ຕຳເຂົ້າເນາະ. ເບິ່ງໄກ່ ຕອນນີ້ຮອດໝູ່ບ້ານນ້ອງຄອງເພິ່ນແລ້ວພີ່ນ້ອງ. ພັກຜ່ອນນິດໜຶ່ງກ່ອນ ດຽວຈະເຂົ້າໄປຫາລາວ. ໜ້າຈະທ່ຽງແລ້ວພີ່ນ້ອງ ຊ່ວງນີ້ຝົນຕົກນະ. ເມສາປຶບກໍເນາະ ຝົນຕົກປັບໂລດພີ່ນ້ອງເອີຍ ຝົນຕົກດີຂະໜາດ. ໂອ້ຍ ເສັ້ນທາງເຂົ້າມາກໍຈະຊິຍາກ ຍາກໜ້ອຍໜຶ່ງແລ້ວນີ້. ດຽວຕໍ່ໄປແຮ່ງຊິຍາກເດ້ພີ່ນ້ອງ ເຂົ້າສູ່ເດືອນມິຖຸນານີ້ ໂອ້ຍ ເຂົ້າມາລຳບາກ ຢ້ານເຂົ້າບໍ່ໄດ້ຊ້ຳພີ່ນ້ອງ. ເພາະວ່າສັງເກດເບິ່ງໃນຄລິບບ່າວຈອຍ ໜ້າຝົນບ່າວຈອຍຈະບໍ່ໄດ້ເຂົ້າມາແບບນີ້ ມັນລຳບາກເດ້ເພື່ອຊິເຂົ້າມາຮອດ. ແຕ່ກໍເວົ້າບໍ່ໄດ້ພີ່ນ້ອງເອີຍ ບາງເທື່ອເຜື່ອ FC ເພິ່ນຢາກເບິ່ງຢາກເຫັນ ເຮົາກໍໄດ້ເຂົ້າມາເນາະ. ດຽວພັກຜ່ອນນິດໜຶ່ງ ດຽວຈະເຂົ້າໄປຫານ້ອງຄອງ ເຮືອນນ້ອງຄອງພີ່ນ້ອງ ຫຼືວ່າບ້ານນ້ອງຄອງພີ່ນ້ອງເນາະ. ໂອ້ ຝົນຕົກສຸກີ້ນີ້ຄືຊິປຽກເບິດພີ່ນ້ອງ. ມາຮອດເຮືອນນ້ອງລາວແລ້ວພີ່ນ້ອງ ດຽວຂຶ້ນໄປຫານ້ອງລາວກ່ອນ. ອໍ ສັ່ນເລີຍ. ເກີບຜູ້ໃດນີ້ ຄືວ່າບິນໝົດແລ້ວ. ໂອ້ ເຫັນແຕ່ແມ່ເຖົ້າຢູ່ເຮືອນ. ເກີບໃຜນີ້? ເກີບເຈົ້າບໍ່? ເຫັນແຕ່ອາຍະເພິ່ນນີ້. ນີ້ນ້ອງຄອງ ສະບາຍດີ FC ແດ່. ສະບາຍດີ. ຢູ່ເຮືອນນ້ອງມື້ນີ້ເນາະ ອາດົງຢູ່ເຮືອນ. ມາແຕ່ໃສເກາະ? ອາເຕີຍ ໂອ້ ອາເຕີຍນີ້ ແຄມນຳບໍ່? ແມ່ນບໍ່ແຄມ? ອາເຕີຍແຄມ ອາເຕີຍກໍແຄມເຂົາ. ແມ່ເຖົ້າເພິ່ນນີ້ເວົ້ານຳກັນບໍ່ໄດ້ແລ້ວ. ຝົນຕົກມື້ກີ້ນີ້ປຽກບໍ່? ປຽກຮອດພີ້ບໍ່? ເບິ່ງພີ່ນ້ອງ ຊື່ນ ມັນອັນຊຸ່ມໆໝົດ. ນີ້ຍາຍເພິ່ນພີ່ນ້ອງ ຍາຍເພິ່ນນີ້ບໍ່ໄດ້ຍິນເຮົາເວົ້າດອກ. ຢູ່ເຮືອນຢູ່ຊານພີ່ນ້ອງ. ກິນເຂົ້າແລ້ວມື້ນີ້ ຈາໂດຍແລ້ວບໍ່? ໄດ້ຫຍັງກິນ? ບືນລະເວຍຫຍັງຈາ? ຈາບາດ. ຮະ? ຈາບາດ. ກິນຜັກ. ພີ້ເດີ ແນມກ້ອງອ້າຍເດີດຸເດີ. ພະຍາຍາມແນມກ້ອງເດີ. ເວົ້າລາວບໍ່ໄດ້ພີ່ນ້ອງ ຂະມັງຄືກັນ ຈຳ ສື່ສານກັນຄ່ອນຂ້າງອັນຍາກແດ່ເນາະພີ່ນ້ອງ ຊາວຊົນເຜົ່າ. ຝົນຕົກນີ້ຮົ່ວແລ້ວເພິ່ນວ່າເນາະ. ລ້ຽງຫຼານ. ເບິ່ງພີ່ນ້ອງ ເປັນປ່ອງມັນກໍຮົ່ວ. ມີໂຊລາເຊວຢູ່ເຮືອນລາວກໍພໍໄດ້ 200 ວັດ ພໍໄດ້ໃຫ້ແສງສະຫວ່າງ. ແຕ່ມັນເປັນດອກແບບດອກສະປອດໄລ້ ມັນເປັນດອກອັນ. ກິນເຂົ້າແລ້ວບໍ່ແມ່ເຖົ້າ? ຈາໂດຍນຳບໍ່? ຈາໂດຍນຳບໍ່? ເຖົ້າ ຈາໂດຍນຳບໍ່? ມາດລະໂຊດ. ແມ່ເຖົ້າໄອແທ້ ບໍ່ໄດ້ເອົາຊື້ຫຍັງມາຕ້ອນລາວເລີຍພີ່ນ້ອງ ເພາະວ່າ FC ເພິ່ນວ່າໃຫ້ຖືເງິນມາໃຫ້ນ້ອງເພິ່ນ. ໂອ້ ເຂົ້າຈ້າວກໍຍັງໝົດແລ້ວເນາະ ເຂົ້າຈ້າວກໍເນາະ. ເຮົາຊື້ມາຄືວ່າຖົງໜຶ່ງເນາະ ປະມານຈັກໂລ 15 ໂລບໍ່ ຫຼື 20 ໂລ ປະມານ 15 ໂລ ກໍບ່າວຈອຍຊື້ເປັນສະພານບຸນໃຫ້ເພິ່ນ. ບໍ່ໄດ້ ເພິ່ນວ່າຫາກໍມາແຕ່ປູກ ເຈາະເອົາເຕື່ອຍກໍໜ້າຈະເປັນປູກດອກແຄມພີ່ນ້ອງ ປູກກົກແຄມ ແມ່ນບໍ່? ປູກດອກ ເຂົາເອີ້ນດອກແຄມບໍ່? ອາເຕື່ອຍ ອາເຕື່ອຍເຈະນັ້ນລະວ່າ. ທະລຸໄປໝົດແລ້ວເນາະ. ລົມຝົນເດ້ເມື່ອກີ້ນີ້ ລົມຝົນວານມື້ເຊົ້າລົມ. ເມື່ອຄືນນີ້ກໍຝົນຕົກບໍ່? ເມື່ອຄືນນີ້ຕົກບໍ່ຝົນ? ເມຍບໍ່ເມື່ອຄືນນີ້? ປຽກບໍ່? ລາຢູບໍ່? ທາງນັ້ນຄືຊິມັນປຽກ ຄືສີຊຸ່ມໆ ແນມໄປຝັ່ງນັ້ນພີ່ນ້ອງ. ເຂົ້າສູ່ລະດູຝົນແລ້ວພີ່ນ້ອງເອີຍ. ເລື່ອງສ້າງບ້ານເພິ່ນກໍຍັງບໍ່ໄດ້ຕິດຕໍ່ທາງຜູ້ໃຫຍ່ໃຈບຸນເພິ່ນ. ຄັນຊິຊື້ໄມ້ແກ່ເຂົ້າມາກໍຍາກເລີຍພີ່ນ້ອງເອີຍ. ບໍ່ມີລົດໃຜແກ່ເຂົ້າມາສົ່ງດອກ ນອກຈາກລົດອີ່ຫຍັງນະ ເອີ້ນລົດຊິງ ລົດຊິງເຫັນບໍ່? ໂອ້ຍ ຊິງມັນມີແຖວນີ້ເນາະ. ມັນບໍ່ມີລົດຊິງ ລົດຊິງເຂົາໃຊ້ໃນພູດອຍນະພີ່ນ້ອງ. ເຮົາຕ້ອງຈ້າງລົດແບບນັ້ນແກ່ເຂົ້າມາ. ຄັນເຮັດແບບຄືເຮືອນເຂົາເຈົ້ານີ້ ບໍ່ຍາກ ເຮົາຈ້າງເຂົາເໝົາເຮັດເລີຍ ສານຝາກະຕົງຝາກະຕາດ ແລ້ວກະພື້ນກະແບບນີ້ແຫຼະ. ບໍ່ ພື້ນແປ້ນເອົາ. ພື້ນແປ້ນບໍ່? ແມ່ນ. ມັນຈັ່ງທົນເນາະ. ແມ່ນ. ພື້ນແປ້ນ ແລ້ວໄມ້ພວກນີ້ເຮົາເຮັດແບບນີ້ເລີຍເນາະ ສັງກະສີເນາະ. ແຕ່ເຮົາຕ້ອງໄປລົມກັບຜູ້ໃຫຍ່ໃຈບຸນວ່າຍັງຢູ່ໃນແຜນເພິ່ນບໍ່ ເພາະວ່າເພິ່ນເວົ້າຢູ່ຕອນນັ້ນວ່າຢາກໄດ້ເຮືອນໃຫ້ນ້ອງເພິ່ນພີ່ນ້ອງ. ບ່ອນນີ້ກໍມັນຮື້ແລ້ວ ບໍ່ຝົນ ບໍ່ປຽກ ບໍ່ໜຶ່ງເຂົ້າ ປຽກແລ້ວເນາະ. ກໍປຽກຫັ້ນນະ ມັນຊື້ນໝົດແລ້ວ. ແນ່ ແມ່ເຖົ້າເວົ້າ ປຽກໝົດນະແມ່ເຖົ້າເນາະ ແລ້ວຢູ່ແຍະນີ້ເນາະ. ມັນຮື້ໄປໝົດແລ້ວ ບໍ່ເຈີ ເຫັນແລ້ວບໍ່ນີ້? ຮື້ໄປໝົດແລ້ວ. ແມ່ເຖົ້າເພິ່ນວ່າເຮັດກິນບໍ່ໄດ້ເລີຍພີ່ນ້ອງ ປຽກເບິດນະມື້ນີ້. ບໍ່ຈ່ອຍຟັງຮູ້ເລື່ອງຢູ່ດອກ. ເພາະວ່າເຊົ້ານີ້ຝົນຕົກເດ້. ເຂົາກໍນອນນີ້ແຫຼະນີ້. ເຈົ້ານອນນີ້ບໍ່? ເຈົ້າເບະໃນບໍ່ໄມ? ເບະເຕະ ຫຍັບໄປພຸ້ນເພິ່ນວ່າ. ອ້າຍເຈົ້າເດ້ຊະ? ອ້າຍເຈົ້າເບະແລ້ວ ອ້າຍເຈົ້າ ນອນນຳກັນ ນອນໃກ້ໆກັນຢູ່ຫັ້ນແຫຼະເນາະ. ເຂົາມີອ້າຍເດ້. ຫຍັບເອົາກັນຫັ້ນແຫຼະເນາະ. ຄັນໄດ້ເຮັດໃຫ້ລາວກໍໄດ້ເຮັດສອງຫ້ອງ ກໍປະມານນີ້ແຫຼະ ເຮັດປະມານນີ້ແຫຼະ. ແຕ່ຄັນຫ້ອງ ແຕ່ຄັນຫ້ອງ ເຮືອນລາວໜ້າຈະເປັນ 3 ຄູນ 4 ນະປັດຈຸບັນນີ້. ແຕ່ວ່າທາງແຜນຜູ້ໃຫຍ່ເພິ່ນແມ່ນຕ້ອງມີລະບຽງ ແລ້ວກໍມີອັນທີ່ທຳຄົວກິນຫັ້ນນະພີ່ນ້ອງ ເຮືອນຄົວ. ເບິ່ງກ່ອນ ເບິ່ງເຮືອນໃຫ້ເພິ່ນກ່ອນພີ່ນ້ອງ. ຢູ່ດ້ານນີ້ກໍ ມັນຮື້ໄປເນາະ ເຮົາມາມັນກໍມີຊ່ຳນັ້ນເນາະ. ມັນໜັກຢູ່ເດ້. ເສົານີ້ແຫຼະ. ນີ້ພີ່ນ້ອງ ເຮືອນນ້ອງຄອງເພິ່ນ. ນ້ອງບໍ່ໄດ້ຕຳເຂົ້າບໍ່? ໄປໝົດລະ ປືດໝົດລະ. ຝົນຕົກສຸກີ້ນີ້ ຍາຍວ່າ ມື້ເຊົ້ານີ້ແຫຼະ. ມື້ເຊົ້ານີ້ ລົມບັງແຮງເລີຍ ເອີຍ ເພິ່ນຜູ້ຕຳເຂົ້າ. ໂອ້ ລົມແຮງບໍ່? ລົມແຮງບໍ່ມື້ເຊົ້ານີ້? ລົມນະ ແມ່ນຫຍັງເພິ່ນເວົ້າລົມນີ້ເນາະ? ລົມເລງເພິ່ນວ່າລົມ ລົມແຮງເນາະ. ລົມແຮງ ລົມແຮງ ປຽກເບິດເທື່ອນີ້ພີ່ນ້ອງ ຢູ່ບໍ່ໄດ້ເລີຍ. ນ້ອງຄອງກໍໄປລີ້ຢູ່ ນອນລີ້ຢູ່ແຈພຸ້ນເພິ່ນວ່າ. ຝົນແຮງເນາະ. ບໍ່ໄດ້ໄປຫາກິນບໍ່? ບໍ່ໄດ້ໄປຊ່ວຍຈ້າບໍ່? ຕະບຶນເປາະ ນີ້ເວົ້າລາວໜ້ອຍໜຶ່ງກໍບໍ່ໄດ້ບໍ່? ເຈົ້າຢ່າຫຼົບກ້ອງນີ້ ເຈົ້າແນມເບິ່ງນີ້ ແນມເບິ່ງອ້າຍພີ້ ເວົ້ານຳອ້າຍ. ຜູ້ໃດຊິໄປຫຼົບກ້ອງ ກົ້ມໜ້າກົ້ມຕາຕະຫຼອດພີ່ນ້ອງ. ນີ້ ກິນຫຍັງ? ກິນຜັກບໍ່ມື້ນີ້? ກິນຜັກ. ບໍ່ມີຂຽດ ບໍ່ມີກົບເນາະ ບໍ່ມີປາເນາະ. ໄອ້ເສຍ ອ້າຍຊື້ໃຫ້ນະໝົດແລ້ວບໍ່? ເສຍໄອ້ຫຍັງເກາະ ເສຍຄໍແຍະໜຶ່ງບໍ່? ໝົດແລ້ວ ປາແຫ້ງຊື້ໃຫ້ກະເດືອນໜຶ່ງແລ້ວບໍ່ ສາວຜູ້ໄທ? ໃກ້ຮອດເດືອນ. ນີ້ຂອງນ້ອງຂອງມາພີ່ນ້ອງ. ອ້າວ ມື້ນີ້ບ່າວຈ້ອຍເຂົ້າມາກະເອົາເງິນມາໃຫ້ເດີພີ່ນ້ອງ FC ຈາກເມືອງໄທຝາກເງິນມາໃຫ້ນ້ອງເພິ່ນ 2,000 ບາດເດີພີ່ນ້ອງເດີ. ນີ້ນ້ອງຄອງນີ້ຍໍມືນົບແດ່ ນີ້ຍໍມືນົບ ຍໍມືນົບ ອ້າຍເງິນເອົາເງິນມາໃຫ້ ຜູ້ໃຫຍ່ໃຈບຸນຈາກເມືອງໄທເພິ່ນຝາກມາເດີ. ນີ້ຍໍມືນົບ ນີ້ນົບມາທາງອ້າຍພີ້ ຍໍມືນົບ ຂອບຄຸນຫຼາຍໆເດີນະ. ຂອບຄຸນຫຼາຍໆເດີ ທີ່ຊ່ວຍນ້ອງຄອງ ທີ່ຊ່ວຍນ້ອງຄອງ. ໃຫ້ອ້າຍຢູ່ດີມີແຮງເດີ. ເອົານົບມາອີກ ນົບອີກ. ໃຫ້ອ້າຍຢູ່ດີມີແຮງເດີ. ໃຫ້ອ້າຍ ອ້າວ ບໍ່ເປັນຫຍັງລະ ເອົາ ດຽວຈັກໜ້ອຍຈັ່ງຖ່າຍຮູບໃໝ່. ດີໃຈບໍ່? ດີໃຈ. ເອົາເງິນໄວ້ຊື້ຢູ່ຊື້ກິນເດີ ກະຊື້ເສື້ອຜ້າສ່ວນໜຶ່ງ ແລ້ວກະເອົາເງິນໄວ້ຊື້ອາຫານເດີ. ໂດຍ ບາດນີ້ ໂດຍ. ໂດຍ ລະແນມມາທາງອ້າຍພີ້ ໂດຍ. ໂດຍ. ຂອບໃຈຫຼາຍໆ ບາດນີ້ ຂອບໃຈຫຼາຍໆ. ຮຽນເວົ້າດຸໆ ເຂົ້າກ້ອງດຸໆ. ບາງເທື່ອໂຊກດີໄດ້ເຮືອນ ໄດ້ຜູ້ໃຫຍ່ໃຈບຸນເພິ່ນຊ່ອຍເລື່ອງເຮືອນນີ້ ຕະດົງຕະໄມນີ້ກະດີລະ ກະຂຶ້ນກັບວາດສະໜາຊຸມເຈົ້າລະເດີ. ຢາກບືນບໍ່ ດົງຕະໄມບໍ່? ເອົາບືນ. ຖາມມັນຢາກໄດ້ເຮືອນຫຼັງໃໝ່ຢູ່ບໍ່? ຢາກໄດ້ບໍ່? ເອົາ ດຽວອ້າຍເວົ້າສູ່ຜູ້ໃຫຍ່ເພິ່ນຟັງອີກລອບໜຶ່ງ. ນີ້ພີ່ນ້ອງ ໂອເຄ ເກັບໄວ້ເລີຍບາດນີ້. ຍິ້ມແດ່ ຍິ້ມແດ່ ແນມກ້ອງແດ່ ກະຈ່າງແດ່ນິດໜຶ່ງ. ເອົາ ເກັບໄວ້ບາດນີ້ ເອົາໄວ້ເລີຍ ເດາະ ເກັບໄວ້ຊື້ຢູ່ຊື້ກິນເດີ. ງວດກ່ອນກໍຈັກມອບໃຫ້ເພິ່ນເທົ່າໃດ ລືມແລ້ວພີ່ນ້ອງເອີຍ. ຊື້ຢູ່ຊື້ກິນ ຊື້ເຂົ້າເນາະ. ຊື້ບໍ່ເຂົ້າກະເຈິງບໍ່? ໂດຍ ບໍ່ໄດ້ຊື້ບໍ່? ຊື້ແຕ່ແນວກິນເນາະ ອາຫານ. ຄືຊິມີເຂົ້າໄຮ່ຢູ່ພີ່ນ້ອງ. ເພິ່ນຢາກຫຼົບເນາະ ເພິ່ນຢາກຫຼົບ ສາຍຕາເພິ່ນຢາກຫຼົບເຮົາ ເຮັດໃຫ້ເພິ່ນອາຍພີ່ນ້ອງ ຄົນໃນຊົນນະບົດພີ່ນ້ອງ. ນີ້ ແນມໃສ່ອ້າຍພີ້ ບໍ່ຕ້ອງຫຼົບກ້ອງ ຢາກອາຍເດ້. ດີໃຈບໍ່ໄດ້ເງິນແລ້ວ? ດີໃຈ. ໂຊກດີແລ້ວ ຈະມີ FC ເພິ່ນຊ່ອຍເຫຼືອ. ໂທລະສັບກໍມີບໍ່ເຈົ້າ? ກໍບໍ່ມີເນາະ. ເຂົາໄປຫຼິ້ນຢູ່ໃສໂທລະສັບ ເລີຍພຸ້ນແຫຼະ? ໄດ້ສັນຍານ. ຢູ່ລຸ່ມພຸ້ນບໍ່? ມີບໍ່? ໂອ້ ຢູ່ແຄມເຊພຸ້ນພີ່ນ້ອງ. ຄັນເວົ້າຄວາມພາສາລາວດຸໆນີ້ ຄັນເວົ້າເປັນນີ້ ຖືວ່າຄັກເລີຍ FC ເພິ່ນຈະໄດ້ເຂົ້າໃຈນຳເຮົາ. ນ້ອງຄອງມາເພິ່ນຕຳເຂົ້າພີ່ນ້ອງ. ໂອ້ ເກັ່ງເນາະ ຕຳເຂົ້າເນາະ ສຽງຕຸ່ມໆ ແລ້ວພີ່ນ້ອງ. ຍິງສາວໃນຊົນນະບົດນີ້ຕຳເຂົ້າເປັນເບິດທຸກຄົນເລີຍພີ່ນ້ອງ. ເຂົາເຈົ້າຖືກຝຶກຝົນມາແຕ່ນ້ອຍເດ້ ຕ້ອງຕຳເປັນ ເວລາໄປຢູ່ເຮືອນບ້ານສາມີຈະໄດ້ຊ່ວຍຕົວເອງວຽກງານໄດ້ ວ່າຊັ້ນຊະ. ເອົາລະພີ່ນ້ອງເນາະ ຖືວ່າມື້ນີ້ມາຢ້ຽມຢາມນ້ອງຄອງມາ ແລ້ວກໍຝາກເອົາເງິນມາໃຫ້ເນາະ. FC ຈາກເມືອງໄທເພິ່ນຝາກມາໃຫ້ ບໍ່ໄດ້ປະສົງອອກນາມວ່າຢູ່ຈັງຫວັດໃດເນາະ ພີ່ນ້ອງເນາະ. ເຮົາກໍມີແຕ່ໜ້າທີ່ມາມອບໃຫ້ເພິ່ນເນາະ ພີ່ນ້ອງເນາະ ແລ້ວກໍອັບເດດໃຫ້ນ້ອງ ອັບເດດຄວາມເປັນຢູ່ຂອງນ້ອງເພິ່ນ ກໍຄືເຫັນແລ້ວເນາະ ພີ່ນ້ອງເນາະ. ຊ່ວງນີ້ໜ້າຝົນລຳບາກເນາະ ພີ່ນ້ອງເນາະ ເຮືອນຊານເພິ່ນຢູ່ກະ ເຮົາກໍບໍ່ຮູ້ວ່າຊິເຮັດແນວໃດ ພີ່ນ້ອງເນາະ ຕ້ອງເບິ່ງງົບຜູ້ໃຫຍ່ໃຈບຸນເພິ່ນໃຫ້ຫັ້ນແຫຼະ ກໍເພິ່ນວ່າອະນຸມັດ ເຮົາກໍໄດ້ເຮັດໃຫ້ນ້ອງເພິ່ນເນາະ. ກະເຄສຕໍ່ໆໄປກໍແມ່ນເຮືອນນ້ອງຍົນນະ ພີ່ນ້ອງ. ນ້ອງຍົນນີ້ຜູ້ໃຫຍ່ໄດ້ເວົ້າແລ້ວວ່າອາທິດໜ້າ ເພິ່ນວ່າຄັນບໍ່ມີຫຍັງຜິດພາດແລ້ວເພິ່ນຊິອະນຸມັດ ເພິ່ນວ່າຊິອະນຸມັດສ້າງບ້ານໃຫ້ກັບນ້ອງຍົນ ພີ່ນ້ອງ. ໂອ້ ເນາະ ນ້ອງຍົນທີ່ພໍ່ແມ່ໄລ່ອອກ ພີ່ນ້ອງ. ພໍ່ ບາລະມີ ພໍ່ໄລ່ອອກເນາະ ພໍ່ເປັນພໍ່ລ້ຽງເດ້ເນາະ ຕ້ອງເຂົ້າໃຈ ພໍ່ລ້ຽງກັບລູກ ເກີດລູກລ້ຽງຄືກັນບໍ່? ແມ່ນ ລູກລ້ຽງ ພໍ່ ພໍ່ນາ ລູກລ້ຽງ ພໍ່ນາ. FC ບາງຄົນບໍ່ຮູ້ຈັກ ມາພີ້ ສາວບົວໄຕ FC ອະໄລຄືພໍ່ນາ ເພິ່ນວ່າ ພໍ່ນາກໍຄືແບບພໍ່ທີ່ເຮັດ ບໍ່ ໜ້າຈະເປັນທາງແຟນເພຈນັ້ນ ແບບວ່າ ສົງໄສແບບວ່າ ຄົນໃນເມືອງບໍ່ຮູ້ຈັກຄຳວ່າພໍ່ນາ. ພໍ່ນານີ້ເປັນພາສາອີສານເດ້. ພໍ່ນາກໍຄືແບບ ຄັນວ່າພໍ່ລ້ຽງແລ້ວເຂົ້າໃຈ. ຄົນລາວເຮົາເອີ້ນພໍ່ນາ ພໍ່ນາ ພໍ່ນາ ພໍ່ແທ້ໆກໍອີກຜູ້ໜຶ່ງ. ແລ້ວກໍພໍ່ທີ່ມາເອົາແມ່ຂອງລາວເດ້ ເອີ້ນພໍ່ນາ ແບບນີ້ຫັ້ນນະ. ເຮົານະເຂົ້າໃຈ. ແມ່ນ. ແຕ່ວ່າຄົນອີສານເຮົາກໍໜ້າເຂົ້າໃຈແຫຼະ ແຕ່ວ່າມີ FC ບາງຄົນບໍ່ເຂົ້າໃຈ ກໍໜ້າຈະແມ່ນ ພໍ່ລ້ຽງປັດຈຸບັນນະ ໄປວ່າ ເວົ້າງ່າຍຊະ ບໍ່ຖືກກັນຢູ່ແລ້ວເນາະ. ພໍ່ລ້ຽງໄລ່ອອກແຕ່ເຮືອນ. ຟັງເບິ່ງພີ່ນ້ອງວ່າເພິ່ນຊິໄດ້ງົບເຮັດບໍ່ ຄັນໄດ້ງົບເຮັດກະ ແຕ່ວ່າເຮັດແບບເຮືອນເຂົາເຈົ້າເລີຍໃດ໋. ແມ່ນ. ຈະບໍ່ໄດ້ຊື້ໄມ້ຊື້ຕອກ ເຮົາຈະສັ່ງເຂົາຕັດໄມ້ຕັດຫຍັງ ເໝົາເຮັດຢູ່ຫັ້ນເລີຍ ແບບເຮັດຢູ່ຫັ້ນເລີຍ ແບບ ເອົາຄືເຂົາ. ແມ່ນ. ແຕ່ວ່າເຮັດໃຫ້ມັນໜາແໜ້ນກວ່າເດີມເນາະ. ແມ່ນ. ໃຫ້ມັນແຕກຕ່າງ ວ່າຊັ້ນຊະ ເອື້ອຍໄພລາວຢູ່. ໂອ້ ແນ່ນອນແຫຼະ. ໂອ້ ກໍມີຫ້ອງມີຫຍັງ ກໍຕ້ອງມາລຸ້ນວ່ານ້ອງຍົນເພິ່ນຊິມີບຸນວາສະໜາ ແມ່ນ ຊິໄດ້ບໍ່ ຊິໄດ້ເຮືອນໃໝ່. ໂອ້ ຖ້າໄດ້ກໍດີໃຈຕົວະເນາະ ເພາະວ່າໄດ້ງົບມາເຮັດເຮືອນ ແລ້ວກໍ ແມ່ນ ຟັງຜູ້ໃຫຍ່ເພິ່ນເວົ້ານັ້ນ ໄດ້ງົບເຮັດເຮືອນ ແລ້ວກໍໃສ່ໂຊລາເຊວໃຫ້ ແລ້ວກໍຊື້ໂທລະສັບໃຫ້ ແລ້ວກໍຈົບ ເພິ່ນວ່າ ເພິ່ນວ່າແນວນັ້ນດອກພີ່ນ້ອງ. ກໍຕ້ອງມາລຸ້ນກັນເນາະ ຄັນຖ້ານ້ອງຍົນເພິ່ນ ຟັງເບິ່ງອາທິດໜ້າ ຖ້າໄດ້ແທ້ ໂອ້ ດີໃຈກັບນ້ອງຍົນເລີຍ. ເຮົາກໍລຸຍເລີຍ ລຸຍໃຫ້ມັນແລ້ວ ແບບໃນປະມານ 2 ອາທິດ ຫຼື 3 ອາທິດໃຫ້ມັນແລ້ວ 2 ອາທິດໃຫ້ແລ້ວ. ແມ່ນ. ເພາະວ່າມັນຈະເຂົ້າໜ້າຝົນເດ້. ເຮົາກໍຈະໄປມາກໍຍາກ ບ້ານນ້ອງຍົນແຮງກວ່າມາທາງນີ້ອີກ. ໂອ້ຍ ບັດຝົນຕົກລິນນີ້ ແມ່ນ ເຂົ້າບໍ່ໄດ້ ມີແຕ່ພູ ມີແຕ່ຜາທັງນັ້ນເລີຍ ມີແຕ່ລົງ ລົງ ລົງ ລົງເນີນ ຂຶ້ນພູ. ໂອເຄ ອັນນີ້ມາພີ້ກໍຍັງ ມາທາງນີ້ໄປຂີ້ຕົມເນາະ ວ່າຊັ້ນເນາະ. ມັນເປັນດິນໂຄນດິນນັ້ນ ທາງໃດກໍມີຄວາມ ບໍ່ມີຄວາມສະບາຍ ແມ່ນ ບໍ່ມີຄຳວ່າສະບາຍ ນອກແຕ່ບ້ານນ້ອງໃຈ ບ້ານນ້ອງໃຈກໍຄັນຍາມຝົນອີກກໍມີອຸປະສັກຄືເກົ່າ. FC ຖາມວ່າໃກ້ໄໝ? ເຂດນີ້ໃກ້ໄໝ? ເຂດນີ້ງ່າຍໄໝ? ຢາກບອກວ່າບໍ່ມີເຂດໃດງ່າຍໆດອກສຳລັບບ່າວຈອຍ ເພາະວ່າບໍ່ໄດ້ເລືອກທາງ ບໍ່ໄດ້ເລືອກເຂດທີ່ຢູ່ ແມ່ນ ຕິດຖະໜົນບໍ່ ເຮົາຈະເຂົ້າໄປໃນສິ່ງທີ່ ເຂົ້າໄປເລິກໆເລີຍ ໃນຊົນນະບົດ ຄົນອື່ນເຂົ້າບໍ່ໄດ້ເນາະ ຄົນອື່ນທີ່ບໍ່ໄດ້ເຂົ້າມາຫັ້ນນະພີ່ນ້ອງເນາະ. ເພິ່ນຖາມວ່າເປັນຫຍັງຄືບໍ່ບອກບ້ານເລກທີ່ນັ້ນເລກນີ້? ໂອ້ຍ ພີ່ນ້ອງເອີຍ ໝູ່ບ້ານບາງໝູ່ບ້ານນີ້ມັນບໍ່ໄດ້ຢູ່ໃນແຜນຂອງອັນນັ້ນເລີຍເນາະ ຄືບ້ານນີ້ກໍບໍ່ໄດ້ຢູ່ໃນແຜນນີ້ພີ່ນ້ອງ. ແມ່ນ ເຂົາຈະໄປຂຶ້ນຢູ່ກັບບ້ານໃຫຍ່ອີກບ້ານໜຶ່ງເນາະ ເຖິງບອກໄປກໍບໍ່ຮູ້ຄືເກົ່າພີ່ນ້ອງເນາະ. ຄັນມາຖືກກໍຊິແຖມນ້ຳມັນອີກລິດໜຶ່ງໃຫ້. ໄປ ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ໄປຈອບ ສຳລັບ EP ນີ້ສະບາຍດີ ສະບາຍດີເດີ.